ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງທຶນການສຶກສາຂອງປະເທດອິນເດຍປີ 2025 ວ່າ ລັດຖະບານອິນເດຍສະເໜີໃຫ້ທຶນການສຶກສາແກ່ ສປປ ລາວ ປະຈຳສົກປີ 2025-2026 ໃນລະດັບປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ ພາຍໃຕ້ທຶນການສຶກສາຂອງອິນເດຍ. ນະໂຍບາຍທີ່ໄດ້ຮັບ, ຄ່າຮຽນ, ຄ່າເດີນທາງໄປກັບ, ຄ່າທີ່ພັກ ແລະ ຄ່າເບ້ຍລ້ຽງ. ສ່ວນຂໍ້ມູນລາຍລະອຽດ ແລະ ສາຂາວິຊາຮຽນ ໃຫ້ຜູ້ທີ່ສົນໃຈສາມາດເຂົ້າເບິ່ງໄດ້ທີ່ເວັບໄຊຂ້າງເທິງນີ້. ລະບົບອອນລາຍ ປິດຮັບສະໝັກວັນທີ 30 ເມສາ 2025 ຫຼື ສາມາດຕິດຕໍ່ພົວພັນໄດ້ທີ່ສະຖານທູດອິນເດຍປະຈຳ ສປປ ລາວ ມິສເຕີ ພູມສະຫວັນ, ເບີໂທລະສັບຕິດຕໍ່ 020 933 56412, 020 933 56412. ພາຍຫຼັງສະໝັກອອນລາຍສຳເລັດແລ້ວ, ໃຫ້ສຳເນົາເອກະສານໜຶ່ງຊຸດ ສົ່ງມາຍັງພະແນກຄຸ້ມຄອງທຶນການສຶກສາ ແລະ ນັກສຶກສາ ເພື່ອຂໍອະນຸມັດຂໍ້ຕົກລົງທີ່ຫ້ອງ 107 ແລະ 108 ຊັ້ນ 1 ຂອງອາຄານສີ່ຊັ້ນ ເຂດສະໜາມກິລາເຈົ້າອະນຸວົງ, ກົມກິດຈະການນັກສຶກສາ, ກະຊວງສຶກສາທິການ ແລະ ກິລາ ໃນໂມງລັດຖະການ.